າລະວາດສັນເລີດ ເລື່ອງ ໃຜທີ່ເມຍລູກກໍຊ່ວຍເຫຼືອກັນບໍ່ໄດ້. ພິກຂຸທັງຫຼາຍ, ປຸຖຸຊົນຜູ້ບໍ່ມີການສະດັບຟັງ ຍ່ອມກ່າວໃຜທີ່ມານດາ ແລະ ບຸດຊ່ວຍກັນບໍ່ໄດ້ ວ່າມີຢູ່ສາມຢ່າງ, ສາມຢ່າງຄື ມີສະໄໝທີ່ໄຟໄໝ້ໃຫຍ່ເກີດຂຶ້ນ, ໄໝ້ໝູ່ບ້ານ, ໄໝ້ນິຄົມ, ໄໝ້ນະຄອນ. ໃນສະໄໝນັ້ນ ມານດາບໍ່ໄດ້ບຸດ, ບຸດກໍບໍ່ໄດ້ມານດາ. ພິກຂຸທັງຫຼາຍ, ປຸຖຸຊົນຜູ້ບໍ່ມີການສະດັບຟັງ ຍ່ອມຮຽກໄພນີ້ວ່າເປັນອະມາຕະບຸດຕິກະໄພຢ່າງທີໜຶ່ງ. ພິກຂຸທັງຫຼາຍ, ຂໍ້ອື່ນຍັງມີອີກ ຄືສະໄໝທີ່ມະຫາເມຂາຕັ້ງຂຶ້ນ, ເກີດນ້ຳຖ້ວມໃຫຍ່ ໄຫຼພັດໄປທັງໝູ່ບ້ານ, ທັງນິຄົມ, ທັງນະຄອນ. ສະໄໝນັ້ນມານດາບໍ່ໄດ້ບຸດ, ບຸດກໍບໍ່ໄດ້ມານດາ. ພິກຂຸທັງຫຼາຍ, ປຸຖຸຊົນຜູ້ບໍ່ມີການສະດັບຟັງ ຍ່ອມຮຽກໄພນີ້ວ່າເປັນອະມາຕະບຸດຕິກະໄພຢ່າງທີສອງ. ພິກຂຸທັງຫຼາຍ, ຂໍ້ອື່ນຍັງມີອີກ ຄືມີສະໄໝທີ່ມີໄພຄື ການກຳເລີບມາຈາກປ່າ, ປະຊາຊົນຂຶ້ນຢ້ານມີ ລໍໜີກະແຈກກະຈາຍໄປ. ເມື່ອໄພຢ່າງນີ້ເກີດຂຶ້ນ, ສະໄໝນັ້ນມານດາບໍ່ໄດ້ບຸດ, ບຸດກໍບໍ່ໄດ້ມານດາ. ພິກຂຸທັງຫຼາຍ, ປຸຖຸຊົນຜູ້ບໍ່ມີການສະດັບຟັງ ຍ່ອມຮຽກໄພນີ້ວ່າເປັນອະມາຕະບຸດຕິກະໄພຢ່າງທີສາມ. ພິກຂຸທັງຫຼາຍ, ປຸຖຸຊົນຜູ້ບໍ່ມີການສະດັບຟັງ ຍ່ອມກ່າວໄພທີ່ມານດາ ແລະ ບຸດຊ່ວຍກັນບໍ່ໄດ້ ວ່າມີຢູ່ສາມຢ່າງເຫຼົ່ານີ້. ພິກຂຸທັງຫຼາຍ, ປຸຖຸຊົນຜູ້ບໍ່ມີການສະດັບຟັງ ກ່າວສະມາຕະບຸດຕິກະພະຍະ ແທ້ໆ ສາມຢ່າງນີ້ວ່າເປັນອະມາຕະບຸດຕິກະພະຍະ. ພິກຂຸທັງຫຼາຍ, ໄພສາມຢ່າງທີ່ມານດາ ແລະ ບຸດຊ່ວຍກັນໄດ້ນັ້ນເປັນແນວໃດໜໍ? ສາມຢ່າງຄື ສະໄໝທີ່ໄຟໄໝ້ໃຫຍ່ເປັນຢ່າງທີໜຶ່ງ, ສະໄໝທີ່ນ້ຳຖ້ວມໃຫຍ່ເປັນຢ່າງທີສອງ, ສະໄໝທີ່ໜີໂຈນເປັນຢ່າງທີສາມ. ຢ່າງນີ້ບາງຄັ້ງມານດາ ແລະ ບຸດກໍຊ່ວຍກັນ ແລະ ກັນໄດ້, ແຕ່ປຸຖຸຊົນຜູ້ບໍ່ມີການສະດັບ ມາກ່າວວ່າເປັນໄພທີ່ມານດາ ແລະ ບຸດກໍຊ່ວຍກັນບໍ່ໄດ້ໄປເສຍທັງໝົດ. ພິກຂຸທັງຫຼາຍ, ໄພທີ່ມານດາ ແລະ ບຸດຊ່ວຍກັນບໍ່ໄດ້ ສາມຢ່າງເຫຼົ່ານີ້ມີຢູ່ສາມຢ່າງຄື ໜຶ່ງ ໄພເກີດຈາກຄວາມແກ່, ສອງ ໄພເກີດຈາກຄວາມເຈັບໄຂ້, ສາມ ໄພເກີດຈາກຄວາມຕາຍ. ພິກຂຸທັງຫຼາຍ, ມານດາບໍ່ໄດ້ຕາມປາດຖະໜາກັບບຸດຜູ້ແກ່ຢູ່ຢ່າງນີ້ວ່າ ເຮົາແກ່ເອງເຖີດ, ບຸດຂອງເຮົາຢ່າແກ່ເລີຍ, ຫຼືບຸດກໍບໍ່ໄດ້ຕາມປາດຖະໜາກັບມານດາຜູ້ແກ່ຢູ່ຢ່າງນີ້ວ່າ ເຮົາແກ່ເອງເຖີດ, ມານດາຢ່າໄດ້ແກ່ເລີຍ, ດັ່ງນີ້. ມານດາບໍ່ໄດ້ຕາມປາດຖະໜາວ່າ ເຮົາເຈັບໄຂ້ເອງເຖີດ, ບຸດຂອງເຮົາຢ່າເຈັບໄຂ້ເລີຍ, ຫຼືບຸດກໍບໍ່ໄດ້ຕາມປາດຖະໜາວ່າ ເຮົາເຈັບໄຂ້ເອງເຖີດ, ມານດາຢ່າເຈັບໄຂ້ເລີຍ. ມານດາບໍ່ໄດ້ຕາມປາດຖະໜາວ່າ ເຮົາຕາຍເອງເຖີດ, ບຸດຂອງເຮົາຢ່າຕາຍເລີຍ. ຫຼືບຸດກໍບໍ່ໄດ້ຕາມປາດຖະໜາວ່າ ເຮົາ ຕາຍເອງເຖີດ, ມານດາຂອງເຮົາຢ່າຕາຍເລີຍ ດັ່ງນີ້. ພິກຂຸທັງຫຼາຍ, ເຫຼົ່ານີ້ແຫຼະເປັນໄພທີ່ມານດາ ແລະ ບຸດຊ່ວຍກັນບໍ່ໄດ້ສາມຢ່າງ. ພິກຂຸທັງຫຼາຍ, ຫົນທາງມີຢູ່, ປະຕິປະທາມີຢູ່, ຍ່ອມເປັນໄປເພື່ອລຶກລ້າກ້າວຂ້າມພົ້ນເສຍຊຶ່ງໄພທັງທີ່ເປັນສະຕາ ສະມາຕາບຸດຕິກະພະຍາ ແລະ ອະມາຕາບຸດຕິກະພະຍາ ຢ່າງລະສາມສາມເຫຼົ່ານັ້ນ. ພິກຂຸທັງຫຼາຍ, ຫົນທາງ ຫຼື ປະຕິປະທານັ້ນເປັນແນວໃດໜໍ? ນັ້ນຄື ອະລິຍະອັດຖະງຄິກະມັກ, ອະລິຍະມັກມີອົງແປດນັ້ນເອງ ໄດ້ແກ່ ສຳມາທິດຖິ ຄວາມເຫັນຊອບ, ສຳມາສັງກັບປະ ຄວາມດຳລິຊອບ, ສຳມາວາຈາ ການເວົ້າຈາຊອບ, ສຳມາກຳມັນຕະ ການທຳການງານຊອບ, ສຳມາອາຊີວະ ການລ້ຽງຊີວິດຊອບ, ສຳມາວາຍາມະ ຄວາມພາກພຽນຊອບ, ສຳມາສະຕິ ຄວາມລະນຶກຊອບ, ສຳມາສະມາທິ ຄວາມຕັ້ງໃຈໝັ້ນຊອບ. ພິກຂຸທັງຫຼາຍ, ນີ້ແຫຼະຫົນທາງ, ນີ້ແຫຼະປະຕິປະທາ ຄືທາງສາຍກາງ, ເປັນໄປເພື່ອເລີກລະກ້າວຂ້າມພົ້ນເສຍ ຊຶ່ງທັງທີ່ເປັນສະມາຕະບຸດຕິກະພະຍະ ແລະ ອະມາຕະບຸດຕິກະພະຍະ ຢ່າງລະສາມສາມເຫຼົ່ານັ້ນແລ.